ປາກົດການຫຍໍ້ທໍ້ຈຳນວນໜຶ່ງຂຶ້ນ ເປັນຕົ້ນ ຄືກັບສຽງວິພາກວິຈານຂອງສັງຄົມຫັ້ນແຫຼະ ແມ່ນການປອມແປງເອກະສານ, ການຢັ້ງຢືນການຮຽນ, ໃບປະກາສະນີຍະບັດ, ບໍ່ໂປ່ງໃສໃນການຈັດການສອບເສັງອີ່ຫຍັງຕ່າງໆ, ເຂົ້າຮຽນຢູ່ມະຫາວິທະຍາໄລ, ການໄປຮຽນຕ່າງປະເທດ, ອັນນີ້ເວົ້າກັນໜາຫູ. ອັນນີ້ແມ່ນປາກົດການຫຍໍ້ທໍ້ພາຍໃນຂະແໜງການສຶກສາເອງເກີດຂຶ້ນ. ຈາກນີ້ກໍສະທ້ອນເຖິງພໍ່ແມ່ຜູ້ປົກຄອງໄດ້ ໂອ້ຍ ລູກເຮົານີ້ຮຽນດີຢູ່ ຮຽນໄດ້ທີໜຶ່ງ ແຕ່ບໍ່ມີຫວັງລະ ຊິໄດ້ໄປນຳໝູ່ ເພິ່ນມີເສັ້ນມີສາຍ ເພິ່ນໝົດແລ້ວ ເພິ່ນເວົ້າໝົດແລ້ວ ມີບັນຊີໝົດແລ້ວ ນີ້ ມັນເປັນແນວນັ້ນ ກໍແມ່ນປາກົດການຫຍໍ້ທໍ້ຈາກລະບົບການບໍລິຫານການສຶກສາທີ່ບໍ່ເຂັ້ມແຂງ ຄືຂ້າພະເຈົ້າເວົ້າມາຂ້າງເທິງຫັ້ນ. ທັງໝົດສະພາບບັນຫາການສຶກສາທີ່ກ່າວມາ ເກີດຈາກຫຼາຍສາເຫດ ແຕ່ສາເຫດຕົ້ນຕໍນີ້ມີແນວນີ້. ໜຶ່ງ ຫຼັກສູດການຮຽນການສອນຂອງພວກເຮົາ ເຖິງວ່າໄດ້ມີການພັດທະນາເປັນແຕ່ລະໄລຍະ ແຕ່ມາເບິ່ງເລິກເຂົ້າກໍຍັງມີຫຼາຍອັນບໍ່ທັນສອດຄ່ອງ. ການພັດທະນາຫຼັກສູດໃຫ້ໄປຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາຂອງພັກເຮົາ ກໍຍັງເຮັດບໍ່ທັນໄດ້ດີ ນັບທັງການພັດທະນາຫຼັກສູດ ນັບທັງການຈັດຕັ້ງປະຕິບັດ ເມື່ອທຽບໃສ່ແລ້ວບໍ່ທັນໄດ້ດີ. ມີໄລຍະໜຶ່ງພວກເຮົາຢູ່ຊັ້ນປະຖົມ ພວກເຮົານີ້ຖືວ່າປະວິຊາຄຸນສົມບັດ ເອົາວິຊາຄຸນສົມບັດຊອດໆເຂົ້ານຳວິຊາອື່ນ ກໍຊິແມ່ນສາເຫດອັນໜຶ່ງທີ່ເຮັດໃຫ້ຄຸນສົມບັດຂອງເຮົາມີບັນຫາ. ຫຼືວ່າເວົ້າເຖິງຫ້າຫຼັກມູນ ຄືຂ້າພະເຈົ້າໄລ່ມາຂ້າງເທິງຫັ້ນ ນີ້ເວົ້າເລື່ອງຄຸນສົມບັດສຶກສາ ເວົ້າເລື່ອງປັນຍາສຶກສາ ເວົ້າເລື່ອງສິລະປະສຶກສາ ກໍແຮ່ງຮ້າຍ. ອັນນີ້ສິລະປະສຶກສາມັນເວົ້າເຖິງຄວາມສີວິໄລທາງດ້ານຈິດໃຈ ມັນເວົ້າເຖິງວິຖີຊີວິດ ການດຳລົງຊີວິດຂອງຄົນ ຄວາມເປັນຄົນລາວເຮົາ. ອັນນີ້ກໍໄປລະ ລຸ້ນໜຸ່ມນີ້ຟ້ອນລຳວົງບໍ່ເປັນລະ ເສັບລຳວົງຂຶ້ນແມ່ນເຮັດຈັງຫວະເລື່ອຍໄມ້ໝົດ ໄປເບິ່ງໂລດ ສຸກເອົາແນວນີ້ຫັ້ນນາ ເອີ້ນວ່າເລື່ອຍໄມ້. ນີ້ ອັນນີ້ແຫຼະສິລະປະສຶກສາ. ນອກຈາກນັ້ນແລ້ວກໍເວົ້າເຖິງວິຖີຊີວິດ ການນຸ່ງການຖື ກິລິຍາມາລະຍາດນີ້ມັນຢາກເສຍລະ ກໍຍ້ອນຫຼັກສູດໃດ ກໍຍ້ອນວິທີການສອນໃດ ອັນນີ້ຕ້ອງຍອມຮັບ. ຕົວຢ່າງ ເລື່ອງແຮງງານສຶກສາກໍແຮ່ງໄກເດນີ້ ເວົ້າເລື່ອງການເອົາແຮງງານແລ້ວແມ່ນຍາກແລ້ວ ຄົນລາວນີ້ໃດ ຂີ້ຄ້ານ. ອັນນີ້ຂໍອະໄພຂ້າພະເຈົ້າຄົນເວົ້າໝົດເນາະ ຄັນບໍ່ສຸພາບກໍຂໍອະໄພນຳບັນດາທ່ານຜູ້ແທນ. ຂີ້ຄ້ານ ແຕ່ເພິ່ນຢາກໄດ້ເງິນຫຼາຍ ເຮັດວຽກໄດ້. ອັນນີ້ກໍເລີ່ມມາຈາກນັກຮຽນເຮົາ ເມື່ອມັນໄປເປັນກຳມະກອນ ມັນກໍເປັນຈັ່ງຊັ້ນ. ຄວາມຂີ້ຄຸຍຂີ້ໂມ້ແມ່ນສຸດຫຍັງເພິ່ນກໍຮູ້ໝົດ ບັດເຮັດມາບໍ່ທໍ່ຄົນອື່ນ. ນີ້ ບໍລິສັດເຂົາກໍເລີຍບໍ່ຈ້າງ ຈ້າງອອກແຮງງານ ມັນເປັນຈັ່ງຊັ້ນເດ້. ອັນທີສອງແມ່ນຜູ້ສອນຜູ້ຮຽນ ເຊິ່ງເປັນຂໍ້ຕັດສິນຄຸນນະພາບຂອງການສຶກສາໃນໄລຍະທີ່ຜ່ານມາ. ຄູສອນຍັງບໍ່ພຽງພໍທາງດ້ານຈຳນວນ ອັນນີ້ກໍຍອມຮັບ ກະຊວງສຶກສາຍອມຮັບ ບໍ່ສະໜອງຄູໄດ້ພຽງພໍ ແລະ ຄຸນນະພາບກໍບໍ່ທັນດີແທ້. ສອນຕາມວາດບາງຄົນ ສ່ວນຫຼາຍຢູ່ຊົນນະບົດບໍ່ໄດ້ຜ່ານການສ້າງຄູ ມັນກໍແລ້ວແຫຼະ. ເຈົ້າໄປສອນໝູ່ ເຈົ້າບໍ່ໄດ້ຜ່ານວິຊາຄູ ມັນກໍຊິໄປສອນແນວໃດ? ມັນກໍຈົດໃສ່ກະດານບອກ ແລ້ວກໍແລ້ວໄປ ຮອດຍາມມາກໍເລີກ ກໍຍ້ອນວ່າຊິມີຄຸນນະພາບ. ນອກຈາກນັ້ນ ເງື່ອນໄຂທາງດ້ານເສດຖະກິດ ຊີວິດການເປັນຢູ່ຂອງຄູພົບຄວາມຫຍຸ້ງຍາກ, ເງິນເດືອນ ຄ່າຕອບແທນຕ່າງໆ ຍັງບໍ່ເປັນສິ່ງຈູງໃຈໃຫ້ຄົນຢາກເປັນນາຍຄູ. ອັນນີ້ກໍຕີລາຄາແນວນັ້ນແຫຼະ ພວກເຮົາເປັນຄູ ບໍ່ຮູ້ວ່າຜູ້ແທນເບິ່ງນຳຊິແມ່ນບໍ່ ອັນນີ້ນະ. ສຳລັບນັກຮຽນນີ້ ມີນັກຮຽນຈຳນວນບໍ່ນ້ອຍຂີ້ຄ້ານມັກງ່າຍ ບໍ່ເອົາໃຈໃສ່ຄົ້ນຄວ້າຮ່ຳຮຽນ ອາໄສແຕ່ຜູ້ປົກຄອງຂໍນະໂຍບາຍໃຫ້. ເສັງກໍຄ່ອຍພໍ່ແມ່ໄປຂໍເສັງໃຫ້. ໃບປະກາດກໍແມ່ນວ່າໃຫ້ພໍ່ແມ່ໄປຂໍໃຫ້ ເສັງຈົບກໍໄປຂໍເອົາ. ໂອ້ ຄັນແນວນັ້ນຊິກໍແລ້ວດອກເນາະ. ເສັງບໍ່ໄດ້ກໍວ່າໄປຂໍເອົາໃຫ້ມັນໄດ້. ອັນນີ້ແມ່ນມີແຕ່ລາວເຮົານີ້ໄດ໋ເຮັດແບບນີ້ໄດ໋ ປະເທດອື່ນນີ້ເຂົາກາຍໄປຟ້າແລ້ວໄດ໋. ອັນຂໍເອົານີ້ນະ ຂໍຂຶ້ນຫ້ອງ ຂຶ້ນໄດ້ແລ້ວກໍຮຽນ ບໍ່ຂຶ້ນໄດ້ກໍຂໍຂຶ້ນ ຂຶ້ນໄດ້ແລ້ວກໍບໍ່ຈົບກໍຂໍຈົບ ມີແຕ່ລາວເຮົານີ້ໄດ໋. ອັນນີ້ຂໍອະໄພ ຂ້າພະເຈົ້າເວົ້າຊື່ໆຊັ້ນແຫຼະ. ປະເທດອື່ນເຂົາບໍ່ເຮັດແລ້ວ. ອັນທີສາມ ການລົງທຶນເຂົ້າໃສ່ການສຶກສາຍັງຢູ່ໃນຂອບເຂດຈຳກັດ ຖ້າທຽບໃສ່ມາດຕະຖານສາກົນ ແລະ ພາກພື້ນ. ອັນນີ້ກໍຜູ້ແທນກໍຂອບອົກຂອບໃຈ ອັນນີ້ກໍອີກເທື່ອໜຶ່ງ ຂໍຂອບໃຈນຳສະພາທີ່ໄດ້ພະຍາຍາມຊຸກດັນໃຫ້ ໃຫ້ງົບປະມານກະຊວງສຶກສາວ່າ 17%. ເຖິງວ່າຮອດມື້ນີ້ບໍ່ທັນໄດ້ປານນັ້ນກະຢ່າ, ແຕ່ວ່າເປັນຄວາມເອົາໃຈໃສ່ຂອງຜູ້ແທນ. ປະເທດອື່ນເຂົາກໍເໜືອເຮົາຫຼາຍແລ້ວກະຢ່າ, ແຕ່ວ່າຄວາມພະຍາຍາມອັນນີ້ກໍຖືວ່າປະເສີດເລີດລ້ຳສຳລັບຜູ້ທີ່ເຮັດວຽກສຶກສາແລ້ວ. ສີ່ ອັນນີ້ຄັນອະທິບາຍມັນກໍຫຼາຍອັນເນາະ, ຈັກໜ່ອຍຮອດເວລາອັນເວົ້າເຖິງອັນທິດໃນການພັດທະນາ ຈັ່ງຊິສະເໜີຕື່ມອັນເລື່ອງວ່າອັນທຶນລົງໃສ່ການສຶກສານີ້ແມ່ນແນວໃດ. ປັດຈຸບັນນີ້ ປີນີ້ຕາມວິຊາການລາຍງານນີ້ແມ່ນວ່າໄດ້ 13 ຈຸດປາຍເປີເຊັນ. ບໍ່ນັບສະຖາບັນການສຶກສາທີ່ຂຶ້ນກັບກະຊວງອື່ນ, ຂໍອະໄພ ບໍ່ນັບສະຖາບັນການເມືອງການປົກຄອງຂອງທ່ານຜູ້ແທນກິແກ້ວເນາະ, ແມ່ນແຕ່ຂອງກະຊວງສຶກສາແມ່ນໄດ້ 13 ຈຸດປາຍ, ບໍ່ນັບຂອງກະຊວງປ້ອງກັນຄວາມສະຫງົບ, ຂອງກະຊວງປ້ອງກັນປະເທດ. ສີ່ ຄອບຄົວ ພໍ່ແມ່ ປ້າລຸງ ບໍ່ເອົາໃຈໃສ່ຕັກເຕືອນບອກສອນສຶກສາອົບຮົມລູກຫຼານຕົວເອງ, ຂາດຄວາມຮັບຜິດຊອບ, ຂາດການຄຸ້ມຄອງຕິດຕາມການໄປມາ, ການດຳລົງຊີວິດຂອງລູກຫຼານຕົວເອງ. ບາງຄອບຄົວ ອັນໃດກໍວ່າລູກຕົວເອງດີໝົດ, ປົກປ້ອງເອົາຄວາມຜິດຂອງລູກຫຼານຕົວເອງທີ່ເຮັດຜິດກົດໝາຍ, ສົ່ງເສີມລູກຫຼານຕົນເອງໄປທາງບໍ່ຖືກກໍມີ. ຜູ້ທີ່ມີຖານະທາງດ້ານເສດຖະກິດແດ່ ພັດສ້າງເງື່ອນໄຂອຳນວຍຄວາມສະດວກໃຫ້ລູກຫຼານຕົນເອງ ເຊັ່ນ ການບໍລິໂພກ, ການໃຊ້ຈ່າຍເງິນຄຳ, ນຳໃຊ້ພາຫະນະເຄື່ອງແຕ່ງກາຍທີ່ມີລາຄາແພງ, ລາຄາສູງ ໃຫ້ລູກຫຼານຕົນເອງແບບໂລດໂຜນເກີນຄວາມຈຳເປັນ. ອັນນີ້ກໍມີ. ອັນນີ້ຂ້າພະເຈົ້າຢາກອະທິບາຍ, ເມື່ອມັນມີຈັ່ງຊີ້ແລ້ວມັນກະທົບ ທ່ານຜູ້ແທນ. ຄັນຜູ້ນີ້ມີໄດ້ ເດັກນ້ອຍນີ້ ຄັນເຫັນໝູ່ລື່ນແລ້ວແມ່ນຢາກນຳໄດ໋, ເວົ້າຊື່ໆຊີ້ໄດ໋. ຊາວໜຸ່ມໄວໜຸ່ມ ຄັນຜູ້ນີ້ໃຊ້ໂທລະສັບລຸ້ນໃໝ່ ມັນກໍຢາກໃຊ້. ເລື່ອງຂອງມັນ ມັນເປັນແນວນັ້ນໄດ໋, ມັນເຮີກັນໄປຈັ່ງຊັ້ນ. ຍ້ອນອັນນັ້ນ ທາງກະຊວງສຶກສາພະຍາຍາມທີ່ສຸດ ຢາກໃຫ້ມີເຄື່ອງແບບທີ່ເປັນເອກະພາບ ການນຸ່ງການຖື ເພື່ອມັນບໍ່ລື່ນບໍ່ເຂີນກັນ. ໃຜກໍນຸ່ງອັນນັ້ນໝົດ ໄປໂຮງຮຽນມັນກໍແລ້ວ. ບໍ່ສຽດກັນ, ຕັ້ງໃຈຮຽນນະ, ບໍ່ແມ່ນຊິມາເຮີກັນເລື່ອງອັນແຂ່ງກັນຮັດສາຍແອວທອງໜາກ, ແຂ່ງກັນໃສ່ປອກແຂນຄຳນີ້ ບໍ່ຢາກໃຫ້ເຮັດ. ແຕ່ພໍ່ແມ່ຈຳນວນໜຶ່ງພັດບໍ່ຢາກເວົ້າວ່າຕົວເອງມີຖານະນີ້ ລີບໆໄປເຮັດຜິດແລ້ວກໍໄປດ່າໄປປ່ອຍໄອ້ນ້ອງຕຳຫຼວດກໍມີ. ມາໝູ່ເຈົ້ານີ້ບໍ່ໄດ້ເລື່ອງ, ລູກຂ້ອຍດີຢູ່ນີ້. ອັນນີ້ ອັນທີຫ້າ ໂຮງຮຽນ ແລະ ສະຖາບັນການສຶກສາຫຼາຍແຫ່ງບໍ່ໄດ້ມາດຕະຖານ. ຂີ້ຮ້າຍຫັ້ນແຫຼະ ບໍ່ແທ້ນະ, ບໍ່ໄດ້ມາດຕະຖານເນາະ, ບໍ່ເປັນສິ່ງດຶງດູດຈິດໃຈຂອງຜູ້ຮຽນເນາະ. ຜູ້ບໍລິຫານ, ຄູອາຈານທີ່ສັງກັດໂຮງຮຽນ, ສະຖາບັນການສຶກສາ ບໍ່ທັນເອົາໃຈໃສ່ຕໍ່ການສຶກສາອົບຮົມແນວຄິດນັກຮຽນ, ນັກສຶກສາ ໂດຍຫຼາຍຮູບຫຼາຍແບບ. ອັນນີ້ກໍຍອມຮັບ. ເວົ້າງ່າຍໆ ນາຍຄູຂີ້ຄ້ານເນາະ, ຫົວໜ້າໂຮງຮຽນກໍຂີ້ຄ້ານຄຸມ, ເຮັດໄປຕາມວາດຊັ້ນແຫຼະ, ປະຊາຊົນເຂົາວ່າແນວນັ້ນນີ້. ອັນນີ້ກໍຈຳນວນບໍ່ໜ້ອຍ ເກີດຈາກຂັ້ນແຖວສຶກສາເອງ. ນອກຈາກນັ້ນແລ້ວແມ່ນການສຶກສາອົບຮົມແນວຄິດພັດບໍ່ຕິດພັນກັບຊີວິດຕົວຈິງ, ລະບຽບຫຼັກການ ມາດຕະການໃນການຄຸ້ມຄອງໂຮງຮຽນ, ຄຸ້ມຄອງນັກຮຽນນັກສຶກສາບໍ່ຮັດກຸມ, ບໍ່ເຂັ້ມງວດ, ບໍ່ເດັດຂາດ. ນີ້ ອີກສ່ວນໜຶ່ງ ຄູອາຈານສອນໃນໂຮງຮຽນຂາດຄວາມເປັນແບບຢ່າງ, ອັນນີ້ແມ່ນສຳຄັນຫຼາຍ. ຂາດຄວາມເປັນແບບຢ່າງທີ່ດີໃຫ້ແກ່ນັກຮຽນນັກສຶກສາ, ພານັກຮຽນນັກສຶກສາປະພຶດໃນທາງທີ່ບໍ່ຖືກຕ້ອງ. ບາງເທື່ອນັກຮຽນຂີ້ຄ້ານຮຽນ ຊວນອາຈານໄປກິນເບຍກໍໄປຊະແລ້ວ. ເຢີ ມັນກໍແລ້ວດອກເນາະ ແນວນີ້. ບາງສະຖາບັນການສຶກສາຈັດຕັ້ງກິດຈະກຳຕ່າງໆ ໃຫ້ແກ່ນັກຮຽນນັກສຶກສາ ແລະ ແມ່ນມີແນວຄິດໄປທາງທີ່ບໍ່ສອດຄ່ອງ. ກິດຈະກຳຂອງນັກຮຽນ ຂອງໂຮງຮຽນ ສົ່ງເສີມໄປແນວທີ່ບໍ່ສອດ ເປັນຕົ້ນເພິ່ນປະກວດນາງສາວງາມຂອງໂຮງຮຽນເພິ່ນ. ອັນນີ້ບໍ່ແມ່ນໜ້າທີ່ຂອງໂຮງຮຽນ. ອັນນີ້ຊິປະກວດເຮັດຫຍັງ? ເປັນຫຍັງບໍ່ປະກວດຮຽນເກັ່ງ, ເລກເກັ່ງ, ວັນນະຄະດີເກັ່ງ, ໄປປະກວດສາວງາມ? ນີ້ ອັນນີ້ກໍແມ່ນພວກຂ້າພະເຈົ້າ ທ່ານແຖວສຶກສາເອງ. ນີ້ ອັນກະຊວງຖະແຫຼງຂ່າວເພິ່ນປະກວດລະດັບຊາດ ພວກເຮົາບໍ່ວ່າອັນນັ້ນນະ. ເຂົາສະໝັກໄປບຸກຄົນໃດກໍສາທຸ.